ຂ້າຈະຂໍນອບນ້ອມເຖິງພະລັດຕະນະໄຕ ຄຸນພະທຳ ແລະ ຄຸນພະສົງ ພໍ່ແມ່ຄູບາອາຈານ ພະເຖລານຸເຖລະ ເຮົາຈະມາຟັງພະສູດວ່າດ້ວຍວາຈາຂອງພະສັດຕະບຸລຸດ ຜູ້ຄົນປະກອບດ້ວຍທຳສີ່ປະການນີ້ ເປັນຜູ້ຮູ້ກັນວ່າແມ່ນອະສັດຕະບຸລຸດ. ທຳສີ່ປະການເປັນຢ່າງໃດນໍ? ທຳສີ່ປະການຄື ໜຶ່ງ ມັກເປີດເຜີຍຄວາມບໍ່ດີຂອງຜູ້ອື່ນຢູ່ສະເໝີ. ເມື່ອຖືກຖາມເຖິງຄວາມບໍ່ດີຂອງຜູ້ອື່ນນັ້ນ ກໍວິພາກວິຈານຢ່າງເຕັມທີ່. ສອງ ບໍ່ມັກກ່າວເຖິງຄວາມດີຂອງຜູ້ອື່ນ. ເມື່ອມີຄົນຖາມເຖິງຄວາມດີຂອງຜູ້ອື່ນນັ້ນໆ ກໍບໍ່ກ່າວສັນລະເສີນຢ່າງເຕັມທີ່. ສາມ ສ່ວນຄວາມບໍ່ດີຂອງຕົນ ກໍບໍ່ນຳມາເປີດເຜີຍ. ເມື່ອຖືກຖາມເຖິງຄວາມບໍ່ດີຂອງຕົນ ກໍມັກເອົາເລື່ອງອື່ນມາຫຼີກລ່ຽງຫຼຸດຜ່ອນຄວາມບໍ່ດີນັ້ນລົງ. ສີ່ ມັກໂອ້ອວດຄວາມດີຂອງຕົນ. ເມື່ອມີຄົນຖາມເຖິງຄວາມດີຂອງຕົນ